ຍາບານທະຫານ. ບໍ່ ດຽວນະ ພະຍາບານທະຫານ ແຕ່ຕອນນີ້ນ້ອງນັດຄືມາຢູ່ປະເທດໄທ? ກໍຄືເວົ້າແຫຼະ ວ່າຈະແບບເງິນ ທຸກສິ່ງທຸກຢ່າງມັນຕ້ອງໃຊ້ເງິນແບບ ໂອ້ ແນ່ນອນ ການດຳລົງຊີວິດຕ້ອງໃຊ້ເງິນ. ເຮີ້ຍ ແຕ່ອ້າຍແປກໃຈນະ ຄືພະຍາບານທະຫານນີ້ ກໍຄືຈິງໆແລ້ວເປັນງານທີ່ມີກຽດເດ້. ແມ່ນ ມີກຽດແຕ່ບໍ່ມີ ມີກຽດແຕ່ບໍ່ມີກິນ. ດຽວໆ ມັນ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນ. ວັນນີ້ເປັນວັນທີ 10 ພຶດສະພາຄົມ ປີ ພ.ສ. 2568. ມື້ນີ້ມາພົບມາພໍ້ກັບບ່າວຕົ້ນຕອນທ່ຽງໆເນາະທຸກຄົນ. ຄລິບທີ່ພີ່ນ້ອງເຫັນໄປນັ້ນກໍຄືຄລິບສ່ວນໜຶ່ງຂອງນ້ອງຊາຍຊາວແຂວງຈຳປາສັກເນາະ ໄວ 24 ປີ ເພິ່ນຖິ້ມອາຊີບທີ່ມີກຽດແຕ່ບໍ່ມີກິນ ດີ້ນລົນຂ້າມແມ່ນ້ຳໂຂງ ຜ່ານຈັງຫວັດອຸບົນລາຊະທານີ ເຂົ້າມາທຳງານຢູ່ໃນປະເທດໄທ. ອາຊີບຂອງນ້ອງຊາຍເພິ່ນແຕ່ກ່ອນນັ້ນ ຄືອາຊີບທະຫານ ພະຍາບານທະຫານເນາະ. ເພິ່ນເຮັດວຽກກັບພະຍາບານທະຫານຢູ່ 5 ປີທຸກຄົນເນາະ. ເງິນເດືອນກໍຊິຕົກຢູ່ປະມານ 3000 ກວ່າບາດ ບໍ່ເຖິງ 3000 ດ້ວຍຊ້ຳ. ເພິ່ນວ່າຫັກຫັ້ນຫັກນີ້ ກໍບໍ່ພໍຢູ່ ກໍບໍ່ພໍກິນເນາະທຸກຄົນ. ເພິ່ນກໍເລີຍຕັດສິນໃຈລາອອກຈາກອາຊີບທີ່ມີກຽດ ຈາກອາຊີບທີ່ມີກຽດທີ່ສູງສົ່ງເນາະ ທີ່ພໍ່ແມ່ຂາຍວົວຂາຍຄວາຍເພື່ອສົ່ງລູກຮຽນ. ແຕ່ວ່າພໍລູກຮຽນຈົບແລ້ວເນາະ ໄດ້ທຳງານແລ້ວ ເງິນບໍ່ພໍກິນ ນ້ອງຊາຍເພິ່ນກໍເລີຍຕັດສິນໃຈຂ້າມແມ່ນ້ຳໂຂງ ຜ່ານຈັງຫວັດອຸບົນລາຊະທານີ ເຂົ້າມາທຳງານໃນປະເທດໄທ ເປັນຊ່າງສ້ອມ ເງິນເດືອນ 14,000 ບາດ. ຖ້າທຽບເປັນເງິນກີບກໍ 10 ກວ່າລ້ານເນາະ ຊິປະມານ 12 13 ລ້ານ. ຈາກປົກກະຕິເປັນພະຍາບານທະຫານ ຊິໄດ້ຮັບເງິນຢູ່ລ້ານແປດ ຂ້າມມາທຳງານໃນປະເທດໄທ ໄດ້ຮັບເງິນເດືອນ 12 ລ້ານກີບທຸກຄົນເນາະ. ຄືວ່າຢູ່ບ້ານບ່າວຕົ້ນຕອນນີ້ເນາະ ຄືວ່າທະຫານນີ້ເພິ່ນບໍ່ໄດ້ເກນເດີທຸກຄົນ ເພິ່ນບໍ່ໄດ້ເກນ ທຸກວັນນີ້ຄືບໍ່ໄດ້ເກນ. ແຕ່ຕອນບ່າວຕົ້ນຍັງນ້ອຍນີ້ຄືເກນທະຫານເນາະ ແບບວ່າ ຄືປະເທດໄທນີ້ ຄຸນຕ້ອງມີອາຍຸເທົ່າໃດ ບ່າວຕົ້ນກໍບໍ່ແນ່ໃຈເນາະ ວ່າຢູ່ໃນປະເທດໄທເພິ່ນເກນທະຫານເນາະ ອາຍຸເທົ່າໃດ ບ່າວຕົ້ນບໍ່ຮູ້. ແຕ່ວ່າຢູ່ໃນບ້ານບ່າວຕົ້ນ ຕອນບ່າວຕົ້ນຍັງນ້ອຍນີ້ ຄືວ່າລູກ ຫຼືວ່າຄອບຄົວໃດທີ່ມີຜູ້ຊາຍສາມຄົນເນາະ ເພິ່ນຊິມາເກນເອົາໜຶ່ງຄົນ ເພິ່ນຊິມາເກນເອົາໜຶ່ງຄົນ. ຖ້າມີລູກຊາຍສາມຄົນ ມາເກນເອົາໜຶ່ງຄົນ. ຖ້າມີລູກຊາຍຄົນດຽວ ແມ່ນບໍ່ໄດ້ເກນທະຫານ. ຖ້າມີລູກຊາຍສາມຄົນ ຕ້ອງໄປໜຶ່ງຄົນ. ບາງຄອບຄົວມີສາມຄົນ ໄປສອງເນາະ. ແຕ່ຕອນນີ້ແມ່ນບໍ່ໄດ້ເກນພີ່ນ້ອງ ແມ່ນບໍ່ໄດ້ເກນ. ຄືຕອນນີ້ສະໝັກມີບໍ່? ສະໝັກກໍບໍ່ມີເນາະ. ແຕ່ບາງຄົນກໍອາໄສເສັ້ນອາໄສສາຍເນາະ ອາໄສເສັ້ນອາໄສສາຍເພື່ອຊິເຂົ້າໄປເປັນທະຫານເນາະ. ແຕ່ວ່າຕອນນີ້ ແຕ່ວ່າໃນປັດຈຸບັນນີ້ກໍຄືວ່າ ອາຊີບຂອງທະຫານນີ້ຄືວ່າຫຼຸດໜ້ອຍຖອຍລົງເນາະ. ຄົນທີ່ຢາກສະໝັກ ຢາກໄປເປັນທະຫານ ຫຼືວ່າຢາກໄດ້ອາຊີບທະຫານ ຄືວ່າໜ້ອຍລົງທຸກວັນນີ້ເນາະ. ແຕ່ກ່ອນນີ້ຄືວ່າ ຍ້ອນໄປ 20 ປີນີ້ທຸກຄົນ ຍ້ອນໄປ 20 ປີຄືນຫຼັງນີ້ ຄືວ່າຫຼາຍແຮງເນາະ ຄົນທີ່ຢາກໄປທະຫານ. ເພາະວ່າແຕ່ກ່ອນຄືທະຫານນີ້ຄືວ່າຫາເງິນໄດ້ດີ ຫາເງິນໄດ້ດີເນາະ. ແຕ່ກ່ອນຄືໄມ້ພະຍຸງເຍອະ ໄມ້ພະຍຸງ ໄດ້ເງິນຈາກໄມ້ພະຍຸງເນາະ ແລ້ວກໍໄດ້ເງິນຫຼາຍຢ່າງ. ຄືຕອນນີ້ຄືໄມ້ພະຍຸງໝົດ ຄືວ່າເງິນເດືອນກໍບໍ່ຢາກພໍກິນປານໃດເນາະ ບໍ່ຢາກພໍກິນປານໃດ ກໍເລີຍແບບວ່າບໍ່ມີຄົນຢາກໄປເນາະ. ທະຫານທີ່ມີເງິນຄືທະຫານຢູ່ທີ່ຊາຍແດນເນາະ ຕິດແມ່ນ້ຳໂຂງເນາະ ຕິດແມ່ນ້ຳໂຂງກໍອາດຊິໄດ້ເງິນແດ່ທຸກຄົນເນາະ. ຕິດແມ່ນ້ຳໂຂງອາດຊິໄດ້ເງິນເດືອນຫຼາຍແດ່ເນາະ. ບໍ່ຮູ້ວ່າເປັນເພາະເຫດຫຍັງ ຄືວ່າຕິດແມ່ນ້ຳໂຂງຄືໄດ້ເງິນຫຼາຍຫັ້ນນະ ຫຼືວ່າຕິດຊາຍແດນອາດຊິໄດ້ເງິນຫຼາຍ ເພາະວ່າ ອັນນີ້ກໍບໍ່ຮູ້ນະ ບໍ່ຮູ້ໃນລະບົບເນາະ ແຕ່ວ່າຕິດແມ່ນ້ຳໂຂງກັບຕິດຊາຍແດນອາດຊິໄດ້ເງິນຫຼາຍກວ່າທຸກຄົນ. ນີ້ກໍຄືໜຶ່ງໃນພັນເນາະທຸກຄົນ ທີ່ຖິ້ມອາຊີບທີ່ມີກຽດ. ບາງຄົນເປັນໝໍ ບາງຄົນຄືບ້ານບ່າວຕົ້ນນີ້ເປັນຄູເນາະ ເປັນຄູ ເປັນຄູ ມາທຳງານທີ່ພາລາກອນເນາະ. ເພື່ອນບ່າວຕົ້ນຈົບຫຍັງວະທຸກຄົນ ເບິ່ງບ່າວຕົ້ນຄິດເດີ ສັດຕະວະເນາະ ຈົບສັດຕະວະແພດ ກ່ຽວກັບ ປະສົມພັນໝູ ສີດຢາໝູ ມາທຳງານທີ່ປະທຸມທານີເນາະ. ບາງຄົນຈົບກົດໝາຍ ມາທຳໂຮງງານອາໄຫຼ່ລົດຍົນເນາະ. ມີຫຼາຍໆຄົນເນາະ ທີ່ອາຊີບທີ່ມີກຽດ ທີ່ຖິ້ມອາຊີບທີ່ມີກຽດ. ບາງຄົນກະມາເຂັນຜັກຢູ່ຕະຫຼາດສີ່ມຸມເມືອງ, ບາງຄົນມາຫັນປາດຸກຂາຍຢູ່ຕະຫຼາດໄທເນາະ. ອາຊີບທີ່ມີກຽດເຫຼົ່ານັ້ນ. ຖາມວ່າບ່າວຕົ້ນເສຍໃຈບໍ່ ທີ່ແບບວ່າບໍ່ໄດ້ຮຽນສູງຄືເຂົາເຈົ້າ? ບ່າວຕົ້ນບໍ່ເສຍໃຈເລີຍເນາະ, ບ່າວຕົ້ນນີ້ແມ່ນບໍ່ເສຍໃຈເລີຍ. ໂອເຄເນາະທຸກຄົນ, ໄປເບິ່ງຄລິບເຕັມໆຂອງນ້ອງຊາຍເພິ່ນ, ນ້ອງຊາຍເພິ່ນວ່າຊິວ່າຈັ່ງໃດເນາະທຸກຄົນ. ອາຊີບທີ່ມີກຽດ ແຕ່ວ່າບໍ່ມີກິນເນາະ, ພໍ່ແມ່ກໍໝົດງົວໝົດຄວາຍກໍຫຼາຍໂຕເຕີບເນາະ, ກໍສູ້ໆຕໍ່ໄປທຸກຄົນ. ອາຊີບທີ່ມີກຽດສຳລັບບ່າວຕົ້ນແລ້ວ ຄືອາຊີບທີ່ລ້ຽງຄອບຄົວໄດ້ເນາະ, ດູແລຕົວເອງໄດ້, ດູແລພໍ່ແມ່ໄດ້ ແລະມີເງິນເກັບໄປສ້າງອະນາຄົດ. ອັນນັ້ນແຫຼະອາຊີບທີ່ມີກຽດຂອງບ່າວຕົ້ນເນາະທຸກຄົນ. ສຳລັບຄລິບນີ້ບ່າວຕົ້ນຂໍລາໄປແລ້ວທຸກຄົນ. ສະຫວັດດີຄັບຜົມ. ຈັກປີແລ້ວ? ຕອນນີ້ອາຍຸ 24 ປີ. 24 ປີເນາະ. 24 24. 24 ນະ 24 ຮອດອາຍຸ 24. ຢູ່ບ້ານເຮົານີ້ໄດ້ຮຽນໜັງສືຮອດຫ້ອງໃດ? ຢູ່ບ້ານເຮົາຮຽນໜັງສືຮອດ ມ.7. ຈົບ ມ.7. ແມ່ນ. ຈົບ ມ.7 ແລ້ວບໍ່ໄດ້ໄປຕໍ່ບໍ່? ຈົບ ມ.7. ບໍ່ໄດ້ຮຽນຕໍ່ບໍ່? ຕໍ່ ຕໍ່ ຕໍ່ຢູ່. ຕໍ່. ໂອ້ ຮຽນຕໍ່ຢູ່ໃສ? ຮຽນຕໍ່ພະຍາບານທະຫານ. ບໍ່ ດຽວນະ ພະຍາບານທະຫານ ແຕ່ຕອນນີ້ນ້ອງນັອດຄືມາຢູ່ປະເທດໄທ? ກໍຄືເວົ້າແຫຼະ ວ່າຈະແບບເງິນ ທຸກສິ່ງທຸກຢ່າງມັນຕ້ອງໃຊ້ເງິນແບບ ໂອ້ ແນ່ນອນ ການດຳລົງຊີວິດຕ້ອງໃຊ້ເງິນ. ເຮີ້ຍ ແຕ່ອ້າຍແປກໃຈນະ ຄືພະຍາບານທະຫານນີ້ກໍຄືຈິງໆແລ້ວເປັນງານທີ່ມີກຽດເດ້. ແມ່ນ ມີກຽດແຕ່ບໍ່ ມີກຽດແຕ່ບໍ່ມີກິນ. ດຽວໆ ມັນ ຂໍໂທດເດີ ເຮົາກໍບໍ່ໄດ້ວ່າ ເຮົາບໍ່ໄດ້ວ່າ ກໍຄືແນ່ນອນ ຢ່າງທີ່ທຸກຄົນຮູ້ເນາະ. ແມ່ນໆ ມັນຄືຄວາມຈິງທີ່ນ້ອງນັອດເອງກໍຕ້ອງ ຊີວິດປະຈຳວັນຕ້ອງໃຊ້ເງິນບໍ່? ທຸກວັນທຸກມື້ນີ້ເຮົາຕ້ອງໃຊ້ເງິນ. ໂອ້ ເງິນກໍຊິເວົ້າງ່າຍໆ ກໍເງິນຊື້ໄດ້ທຸກຢ່າງ. ໂອ້ ຄັນເງິນຊື້ບໍ່ໄດ້ທຸກຢ່າງ ເປັນຄຳເວົ້າຂອງຄົນບໍ່ມີເງິນເນາະ. ແມ່ນ ຕ້ອງໃຊ້ເງິນ. ມັນໄປຕໍ່ບໍ່ໄຫວປະມານນີ້ແມ່ນບໍ່? ແມ່ນ ມັນໄປຕໍ່ບໍ່ໄຫວແຫຼະ. ໂອ້ ໄປເປັນທະຫານ ໄປຮຽນມາປະມານປີໜຶ່ງ ໄປຢູ່ໂຮງໝໍທະຫານປະມານ 5-6 ປີ. ຫ້າຫົກ ດຽວໆ 5-6 ປີ ໝາຍຄວາມວ່າໄດ້ເລີ່ມປະຕິບັດໜ້າທີ່ໄດ້ແລ້ວບໍ່? ໂອ້ ເລີ່ມປະຕິບັດໜ້າທີ່ມາ 5-6 ປີ. ອ້າຍຂໍອະນຸຍາດຖາມ ໃນຊ່ວງເວລານັ້ນນ້ອງໄດ້ເງິນເທົ່າໃດໃນການເບ້ຍລ້ຽງ? ຕອນນັ້ນຄົງຍັງບໍ່ໄດ້ເງິນເດືອນແນ່ໆແມ່ນບໍ່? ໃນ 4 ປີ 5-6 ປີ ໃນປີໜຶ່ງຮອດ 5 ປີ ໄດ້ເງິນເດືອນຢູ່. ບໍ່ໄດ້ເງິນເດືອນ ເດືອນເທົ່າໃດ? ອ້າຍຂໍອະນຸຍາດເນາະ. ອັນນີ້ກະເງິນເດືອນ ຄັນຕີເປັນເງິນໄທກະປະມານ ເດືອນ ບໍ່ຮອດ 3,000 ບາດເນາະ. ບໍ່ຮອດ 3,000 ບາດ ແຕ່ວ່າມີຄ່າ ຫັກຄ່າເຂົ້າ ຄ່າທີ່ພັກບໍ່? ແມ່ນ ຫັກ. ເພາະອ້າຍເຄີຍຖາມເດ້. ຫັກແນ່ນອນ ອັນນີ້ຫັກ. ໂອ້ ເພາະວ່າມັນຈະເຫຼືອໃນຈຳນວນປະມານເກືອບ 2,000 ກວ່າບາດ ມັນຈະເຫຼືອປະມານສັກ 1,000 ກວ່າບາດ. 1,000 ກວ່າບາດ ເກືອບ 2,000. ເພາະວ່າອ້າຍກະເຄີຍສຳຜັດຄົນທີ່ເຂົາເປັນທະຫານເນາະ ຫັ້ນນະ ຖາມເຂົາເຈົ້າວ່າມັນໄດ້ສ່ຳນັ້ນແລ້ວ ມັນຈະມີຫັກຄ່ານັ້ນຄ່ານີ້ເນາະ ມັນເລີຍເຮັດໃຫ້ມັນບໍ່ພໍກິນ. ແນ່ນອນເນາະ ທາງເລືອກຄົນມັນບໍ່ເທົ່າກັນເນາະ ນ້ອງຊາຍ. ແມ່ນ ອ້າຍບໍ່ໄດ້ວ່າ ບໍ່ໄດ້ບູລີໜ້າທີ່ການງານຂອງໃຜຂອງມັນເນາະ. ແມ່ນ ແຕ່ວ່າວັນນີ້ທີ່ນ້ອງນັອດເດີນອອກມາຈາກຈຸດນັ້ນ ເພາະວ່າເຫັນເຖິງຄວາມທຸກຍາກ ບໍ່ສະຖຽນຂອງຊີວິດ. ແມ່ນ ແລ້ວກະຄອບຄົວເຮົາກໍຍັງທຸກຍາກ ຍັງບໍ່ມີ. ແມ່ນໆ ທຸກສິ່ງທຸກມື້ນີ້ກໍໃຊ້ເງິນຫັ້ນແຫຼະ. ຕ້ອງໃຊ້ເງິນ. ໃນ 4-5 ປີກໍຫາເງິນປະທັງຕົວເອງກໍຍັງຊິ ບໍ່ລອດ. ແມ່ນ ຍັງຊິບໍ່ລອດແຫຼະ ຕ້ອງໄດ້ໄປເຮັດວຽກກໍ່ສ້າງເພີ່ມອີກ. ໂອ້ ໄປຮັບວຽກກໍ່ສ້າງເພີ່ມ. ແຕ່ ນະ ຕົງນີ້ນ້ອງນັອດມາຢູ່ທີ່ປະເທດໄທແລ້ວ ໄດ້ສົ່ງກັບບ້ານໃຫ້ພໍ່ໃຫ້ແມ່ຢູ່ບໍ່? ກະພໍໄດ້ສົ່ງຢູ່. ອໍ ກະພໍໄດ້ສົ່ງໄດ້ຫຍັງຢູ່. ອ້າຍຂໍອະນຸຍາດເລີຍວ່າເຮັດງານຫຍັງຢູ່ເມືອງໄທ ເຮັດວຽກຫຍັງ? ສ້ອມໂທລະສັບ. ໂອ້ ສ້ອມໂທລະສັບ. ແມ່ນ ກໍສະແດງວ່າມີຄວາມຮູ້ ມີທັກສະ ແມ່ນ ໃນວິຊາຊີບດ້ວຍນີ້. ແມ່ນໆ. ໂອ້ ໄດ້ເດືອນເທົ່າໃດ? ອ້າຍຂໍອະນຸຍາດອີກເທື່ອໜຶ່ງເນາະ ເດືອນເທົ່າໃດ? ກະບໍ່ຫຼາຍ ແລະກະບໍ່ໜ້ອຍເນາະ ຂັ້ນຕ່ຳເນາະ ກະປະມານ 14,000. 14,000 ສຳລັບ 14,000 ສຳລັບອ້າຍຟັງເລີຍນະ ທຽບກັບຄ່າແຮງທີ່ນ້ອງນັອດໄດ້ຕອນທີ່ຢູ່ເປັນ ເຂົາຮຽກ ຮັບລາຊະການວ່າຊັ້ນໄປ. ແມ່ນໆ ນະ ພະຍາບານທະຫານນັ້ນ 3,000 ປະມານ 2,000 ກວ່າບາດ 3,000 ນີ້ຖືວ່າຕ່ຳ.